ລາສີຕົກແລ້ວເດີ. ຜູ້ໃດກໍບໍ່ສົນໃຈ, ຜູ້ໃດກໍບໍ່ໃຫ້ຄວາມສຳຄັນ. ຊິຂີ່ລົດຫຼູ, ໃສ່ເຄື່ອງແບຣນເນມ ກໍບໍ່ມີໃຜສົນໃຈ. ນີ້ແຫຼະ. ດຽວພີ່ນ້ອງ, ມັນເປັນເລື່ອງຄັກໆແຫຼະພີ່ນ້ອງ. ດັ່ງນັ້ນ ຜູ້ໃດທີ່ມີສະຕິ, ຜູ້ໃດທີ່ມີຄວາມສຳນຶກ, ຫຼາຍຄົນກຳລັງສຳນຶກ, ຫຼາຍຄົນກຳລັງຄິດ. ຂ້າພະເຈົ້າບໍ່ຕິເນີ. ສຳຄັນທີ່ສຸດ ຈະຊ້າຈະໄວ ພວກເຮົາກໍຈະຈາກໂລກໄປ. ແຕ່ວ່າຈາກໂລກໄປນັ້ນ ຂໍຝາກຄວາມສາມັກຄີໄວ້ນຳກັນບໍ່ໄດ້ບໍ? ຄົນລາວ ຮ່ວມກັນຮັກສາກຽດສັກສີຄົນລາວເຮົາໄວ້ໄດ້ບໍ? ເປັນຫຍັງເຮົາຊິໃຫ້ແກວໜ້າດ້ານໜ້າມຶນ ມາລອບຂ້າລອບແກງ ມາແຊກແຊງຄົນລາວນອກປະເທດ? ຄິດດີໆແມ້ພີ່ນ້ອງ. ຄົນລາວ ຄົນຫວຽດໃນຕ່າງປະເທດນີ້ ກໍມີຄວາມສາມັກຄີກັນມາແຕ່ໃດ. ບໍ່ມີບັນຫາເລື່ອງແຊກແຊງ. ເຫັນບໍ່? ດັ່ງນັ້ນ ພວກຫວຽດທີ່ກະທຳແບບນີ້ໃນລາວນັ້ນ ປັດຈຸບັນນີ້ເປັນຫວຽດຜະເດັດການ, ເປັນຫວຽດຄາດຕະກອນ. ເຫັນບໍ່ລະ? ເຂົາມີອຳນາດບາດໃຫຍ່ໃນຕອນນີ້. ສະບາຍດີໄທແກເມັກ. ດັ່ງນັ້ນ ສາມັກຄີກັນຄົນໃນເມືອງຝຣັ່ງ ແລະກະຂ້າພະເຈົ້າເຫັນວ່າ ລາຊະວົງເຄື່ອນໄຫວໃນຝຣັ່ງເສດໃນຕອນນີ້ ຈັດງານປາຕີ້ ຈັດງານບາສີຫຼວງ ອອກເຄື່ອນໄຫວ ຄ່ອຍໆເຄື່ອນໄຫວ ເຫັນຢູ່ ຍາລຸງໂພ ຂອບໃຈທີ່ສົ່ງມາໃຫ້ເບິ່ງ. ແຕ່ວ່າກໍຢ່າໃຫ້ຢຸດເທົ່ານັ້ນ, ໃຫ້ເຄື່ອນໄຫວໄປອາເມລິກາ, ເຄື່ອນໄຫວໄປການາດາທຸກລັດ, ໃຫ້ເຄື່ອນໄຫວໄປ, ໄປຫາທຸກລັດໃນອາເມລິກາ, ໄປທຸກລັດ, ການາດາກໍໄປທຸກແຂວງທຸກເມືອງ, ຄັນໄປບໍ່ໄດ້ກໍໄປສອງເມືອງໃຫຍ່ໆກໍໄດ້, ໂທຣອນໂຕກັບມອນທຣີອອລ. ໃຫ້ເພິ່ນເຄື່ອນໄຫວ, ໃຫ້ເພິ່ນອອກຫາສັງຄົມ. ເຖິງເວລາແລ້ວພີ່ນ້ອງ ທີ່ລາຊະວົງລາວຈະຕ້ອງເປັນທີ່ເພິ່ງຂອງປະຊາຊົນ, ຈະຕ້ອງລວມພະລັງ, ຕ້ອງລວມສູນ ໃຫ້ມີບົດບາດຕໍ່ພໍ່ແມ່ພີ່ນ້ອງປະຊາຊົນຄົນລາວໃນຕ່າງປະເທດ. ແກ້ວໄກສອນ ພົມວິຫານ ປະກາດວ່າ ມີລາວໃນ ຈະບໍ່ໃຫ້ມີລາວນອກເດັດຂາດ. ເຮັດແນວໃດກໍບໍ່ໄດ້ດອກ, ມັນບໍ່ສາມາດຝືນຄວາມຈິງໄດ້. ເຮົາຕ້ອງພາລູກພາຫຼານລວມຕົວກັນ ຍາລຸງໂພ. ພາເວົ້າທີ່ມັນເຂັ້ມແຂງ, ພາເວົ້າທີ່ມັນເປັນປະໂຫຍດ. ເລີ່ມດຽວນີ້, ລາຊະວົງກໍເລີ່ມດຽວນີ້, ບົດບາດມາຮອດແລ້ວເດີ. ມັນເຖິງເວລາແລ້ວ, ໂອກາດເໝາະສົມແລ້ວ, ໄດ້ເວລາພໍດີ. ລວມກັນ, ຢູ່ໃສກໍໃຫ້ລວມກັນ, ຈະລວມວິທີໃດກໍໄດ້, ລວມຈິດໃຈແບບສາສະໜາກໍໄດ້, ລວມແບບສັງສັນກໍໄດ້, ລວມກັນຂຶ້ນມາ ໃຫ້ເປັນນ້ຳໜຶ່ງໃຈດຽວກັນ, ໃຫ້ສະແດງຄວາມສາມັກຄີເປັນເນືອງນິດ, ໃຫ້ສະແດງຄວາມເປັນມິດໄມຕີຈິດທີ່ດີ. ນີ້ພີ່ນ້ອງ ສຳຄັນ. ຖ້າເຮົາລວມໂຕກັນແລ້ວ, ຄວາມເຂັ້ມແຂງ, ຄວາມສຳເລັດກໍຈະປາກົດເນາະ. ພວກໂຈນລາວແດງມັນຕ້ອງຢ້ານ, ຫຳຫົດຕົດແຕກຂວັນເສຍ ໃນເມື່ອມັນເຫັນອີຣານ, ເຫັນປະເທດອີຣານ, ຄົນຕັ້ງຫຼາຍຮ້ອຍລ້ານ, ຕັ້ງ 80 ລ້ານ, 90 ລ້ານນະ, ແລ້ວປະຊາຊົນອີຣານຕ້ອງມາເຈີກັບສົງຄາມຂອງພວກສາສະໜາຫົວຮຸນແຮງນີ້ ທີ່ດື້ດ້ານຕໍ່ສາກົນ, ດື້ດ້ານຕໍ່ປະຊາທິປະໄຕ, ດື້ດ້ານຕໍ່ມະຫາອຳນາດ. ເຂົາສອນມັນແລ້ວ, ເຂົາສະຫຍົບມັນແລ້ວ, ນີ້ ເຂົາຈັດການມັນແລ້ວ. ໂດນັລ ທຣຳ ທົນບໍ່ໄຫວ. ຮັລໂຫຼ ບໍ່ ຊິໄປນະ. ບໍ່ ຊິໄປ ຈັກໜ້ອຍຂ້ອຍແລ້ວວຽກນີ້ນະ. ຂ້ອຍແລ້ວວຽກກ່ອນ ໂອເຄ. ຈັກໜ້ອຍກໍແລ້ວລະ. ບາຍ. ເອົາລະພີ່ນ້ອງ ກໍເປັນຈັ່ງຊີ້ເນາະ ເນາະ. ໃນເມື່ອວ່າມັນກຳລັງຮ້ອນເຮງແລ້ວພີ່ນ້ອງ ກຳລັງມີເລື່ອງ ກຳລັງມີບົດບາດຂອງໂລກໃນປັດຈຸບັນນີ້ ທີ່ກຳລັງເຄື່ອນ ທີ່ກຳລັງສັນຍານ. ດັ່ງນັ້ນ ເວລານີ້ເປັນເວລາທີ່ຈະຕ້ອງໂຮມກັນ ເປັນເວລາທີ່ຈະຕ້ອງເປັນໜຶ່ງດຽວກັນໃຫ້ໄດ້ ໃນເວລານີ້ເນາະ. ແນວໃດກໍຕາມ ມື້ນີ້ມາຂ່າວໃຫ້ ກ່ອນຊິອອກໄປວັດ ມາແຈ້ງໃຫ້ພີ່ນ້ອງເຫັນ ໃຫ້ພີ່ນ້ອງຊາບ ໃຫ້ພີ່ນ້ອງເຂົ້າໃຈ. ສະພາບການຂອງໂລກເຄື່ອນແລ້ວ. ລາວແດງກໍເປີດເຜີຍໂສມໜ້າຄວາມຮ້າຍກາດ ຄວາມຊົ່ວ ຄວາມອຳມະຫິດຂອງມັນແລ້ວ. ຕະກຸນສອນໄຊ ສີພັນດອນ ຕະກຸນຄຳໄຕ ສີພັນດອນ ກາຍເປັນຄາດຕະກອນກັນເບິດພວກນີ້ ເບິດພໍ່ເບິດລູກ ເບິດຫຼານເບິດເຫຼນ ຕະກຸນມັນ. ແກວສີພັນດອນນັ້ນເປັນແກວທີ່ໂຫດຫ້ຽມ ເປັນແກວປ່າເຖື່ອນນະ. ເບິດທຸກຄົນຕ້ອງພ້ອມໃຈກັນຕັ້ງແຕ່ບັດນີ້ເປັນຕົ້ນໄປເນາະ ເປັນນ້ຳໜຶ່ງໃຈດຽວ. ສ່ວນອີຣານນັ້ນກໍໃຫ້ຕິດຕາມຕໍ່ໄປ ໃຫ້ເບິ່ງຕໍ່ໄປ. ມັນໃກ້ຈະເຂົ້າຍຸກມັນແລ້ວ ຍຸກເສື່ອມແລ້ວເນາະ. ຂໍຄວາມສາມັກຄີລູກຫຼານໃນປະເທດ ໃຫ້ນ້ຳໜຶ່ງໃຈດຽວກັນ ໂອເຄ. ໃຫ້ພ້ອມໃຈກັນ ໃຫ້ເປັນໜຶ່ງດຽວກັນເນາະ. ກະມື້ນີ້ຂ້າພະເຈົ້າກໍມາເປີດເຜີຍຕົວນີ້ແຫຼະ. ເອົາມື້ອື່ນຈັ່ງຊິເອົາລະອຽດເນາະ ເພາະວ່າຂ້າພະເຈົ້າຟ້າວໄປເນາະ ຟ້າວໄປວ່າມີ ເຮົາໄປອອກໄປວັດເນາະ. ກະຂໍຈົບພຽງເທົ່ານີ້ ມາຂ່າວແຈ້ງເດີ. ສ່ວນຢູເຄຣນນັ້ນກະ ຢູເຄຣນຈັດການກັບທະຫານຣັດເຊຍ ຕາຍໄປມື້ລະນັບບໍ່ຖ້ວນ ມື້ລະພັນສອງພັນ ມັນຈະຢູ່ໄປບໍ່ໄດ້ດອກນະ. ຂໍໃຫ້ພີ່ນ້ອງເຮົາໄດ້ຕັ້ງໃຈ ໄດ້ເຂົ້າໄປຕິດຕາມເນາະ ມື້ອື່ນ ແລະ ມື້ນີ້ຂ້າພະເຈົ້າຂໍອຳລາພາຈາກພີ່ນ້ອງພຽງເທົ່ານີ້ກ່ອນເນາະ ເນາະ. ຂໍອຳລາພາຈາກເທົ່ານີ້ ພົບກັນໃໝ່ໃນມື້ອື່ນເນາະ. ມື້ນີ້ຂໍໄປກ່ອນເນາະ ຂໍຂອບໃຈຫຼາຍໆ ລາຕີສະຫວັດທຸກຄົນ ມາແຈ້ງຂ່າວໃຫ້ຟັງ. ບາຍບາຍ.